ກະຕື່ນແຕ່ເຊົ້າໆ ພີ່ນ້ອງເອີຍເນາະ. ພຸ້ນ ໃຫ້ເພິ່ນຈັດຂອງໄວ້ຖ້າ. ອໍ ໂທ້ ເພື່ອມາຕຽມຂອງໄປຍໍເຮືອນສາວລີ ພີ່ນ້ອງເອີຍເນາະ. ວານນີ້ເຄື່ອງຂອງເພິ່ນມາຕັ້ງແຕ່ສະຫວັນພຸ້ນເນາະ. ມາແລ້ວເພິ່ນກະ ສະບາຍດີແມ່ຄ້າ. ເຈົ້າ ສະບາຍດີ. ສັ່ງອັນນັ້ນນຳລົດໂດຍສານເພິ່ນວານນີ້ເນາະ ສັ່ງຊີ້ນໝູແລ້ວກະຜັກຫຍ້າ ພີ່ນ້ອງເອີຍ. ເປັນຮ້ານດຽວເລີຍ. 1,100,000 ເນາະນີ້. ເຈົ້າ. ຄ່າລົດເດ້ຊະ? ເພິ່ນເວົ້າວ່າບໍ່ເອົາດອກ ເພິ່ນເວົ້າວ່າ. ຮະ? ບໍ່ເອົາ ເພິ່ນວ່າບໍ່ເອົານຳ. ບໍ່ວ່າຕິ ໃຫ້ເພິ່ນໄລ່ເອົາຕິ ຄ່ານ້ຳມັນນ້ຳມັນ. ເອີ ສະບາຍດີ. ເນື້ອໝູ 7 ໂລ ເອົາໄປຊອຍເຮັດລາບເດີ. ໂດຍ. ນີ້ຜັກຫຍ້ານີ້ ຜັກຄົບເບິດເລີຍນີ້ ມີຄົບເບິດເລີຍ ຜັກລາບ ຜັກກ້ອຍ ຜັກກິນກັບຢູ່ນີ້ແຫຼະ. ເອົາໄປໂລດ ເອົາໄປແກະຢູ່ພຸ້ນແຫຼະ. ໃນໃສຜູ້ເຮັດຊ່ອຍເຈົ້າຫາ? ພໍດີທາງອັນແມ່ຕູ້ເພິ່ນບໍ່ໃຫ້ກິນດິບ ເພິ່ນບໍ່ໃຫ້ເອົາປາ ເພິ່ນໃຫ້ເອົາໝູ. ທາງແມ່ຕູ້ນົງຄຳບຸນເຮືອງເພິ່ນ ພີ່ນ້ອງເອີຍ ຜູ້ທີ່ອອກເງິນຊື້ໝູເນາະ ພີ່ນ້ອງເອີຍ. ເພິ່ນກໍອອກມາ 100 ແລະ ໃນສ່ວນທີ່ເຫຼືອກໍທາງວາລາກໍຕ້ອງຖາມເພິ່ນໃໝ່ອີກເນາະ. ພໍດີເບິດໄປຢູ່ 1,150,000 ກີບ ພີ່ນ້ອງເອີຍ. ລວມເຖິງຄ່າລົດ ຄ່າຊີ້ນໝູ ຄ່າຜັກ ຄ່າຫຍ້າ ພີ່ນ້ອງເອີຍ. ເອີ ນັ້ນແຫຼະ ຊອຍເລີຍ ລ້າງແລ້ວກະ ລ້າງນ້ຳແລ້ວກະຊອຍ. ຖ້າບໍ່ລ້າງກະຊອຍເລີຍກະໄດ້. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ພີ່ນ້ອງ ທີ່ຮັບຊົມບ່າວຫຼ້າຢູ່ ພີ່ນ້ອງເອີຍເນາະ. ມື້ນີ້ກະຕື່ນແຕ່ເຊົ້າໆ ພີ່ນ້ອງເອີຍເນາະ. ພຸ້ນ ໃຫ້ເພິ່ນຈັດຂອງໄວ້ຖ້າ. ອໍ ໂທ້ ເພື່ອມາຕຽມຂອງໄປຍໍເຮືອນສາວລີ ພີ່ນ້ອງເອີຍເນາະ. ວານນີ້ເຄື່ອງຂອງເພິ່ນມາຕັ້ງແຕ່ສະຫວັນພຸ້ນເນາະ. ມາແລ້ວເພິ່ນກະ ສະບາຍດີແມ່ຄ້າ. ເຈົ້າ ສະບາຍດີ. ສັ່ງອັນນັ້ນນຳລົດໂດຍສານເພິ່ນວານນີ້ເນາະ ສັ່ງຊີ້ນໝູແລ້ວກະຜັກຫຍ້າ ພີ່ນ້ອງເອີຍ. ແຕ່ໃຫ້ເພິ່ນນັ້ນເວົ້າລາຄາມາ ພີ່ນ້ອງເອີຍ ແລ້ວກະຊິໄດ້ເອົາເຂົ້າໄປເຮັດຢູ່ເຮັດກິນເນາະ. ຕອນນີ້ທາງບ້ານສາວລີພຸ້ນແຫຼະ ພີ່ນ້ອງເອີຍ. ຕື່ນແຕ່ເຊົ້າໆເລີຍ ພີ່ນ້ອງເອີຍ ເພາະວ່າເພິ່ນມາຄ່ຳ. ແລກໆກໍວ່າຊິເອົາໄປໃຫ້ເພິ່ນແຊ່ຕູ້ເຢັນທາງບ້ານເພິ່ນແຫຼະ ພີ່ນ້ອງ ແຕ່ມັນຄ່ຳ ເພິ່ນບໍ່ກ້າໄປເນາະ. ທາງວາລານີ້ບໍ່ກ້າໄປ ມັນຄ່ຳແຮງ ມາກໍບໍ່ໄດ້ມືດເລີຍ. ນີ້ພີ່ນ້ອງເອີຍ ເນື້ອໝູ ທັງເບິດເທົ່າໃດນີ້? 1,100,000. ມື້ນີ້ມັນຂຶ້ນແລ້ວບໍ່ລະ ຈັກໂລໝູ? 7 ໂລ. ມັນຕົກ ໝູມັນຕົກໂລ 130,000 ແຕ່ເຂົາມາຫຼຸດໃຫ້ ແລ້ວກໍລວມເບິດທັງຜັກທັງຫຍັງ ລ້ານໜຶ່ງ 1,100,000 1,100,000. ຊື້ຮ້ານດຽວເລີຍ. ເອີ 1,100,000 ເນາະນີ້. ເຈົ້າ. ຄ່າລົດເດ້ຊະ? ເພິ່ນເວົ້າວ່າບໍ່ເອົາດອກ ເພິ່ນເວົ້າວ່າ. ຮະ? ບໍ່ເອົາ ເພິ່ນວ່າບໍ່ເອົານຳ. ບໍ່ວ່າຕິ ໃຫ້ເພິ່ນໄລ່ເອົາຕິ ຄ່ານ້ຳມັນນ້ຳມັນ. ເອີ ແລ້ວແຕ່ເຈົ້າຊິໃຫ້. 1,100,000 ນະ. ເຈົ້າ. 1,100,000. ເຈົ້າ. ຄ່ານ້ຳມັນນີ້ແລ້ວແຕ່ເຈົ້າຊິໃຫ້. ຂອບໃຈຫຼາຍໆເດີ. ດຽວຊິໃຫ້ 50 ເນາະ. ເຈົ້າ. ໃຫ້ຄ່າລົດເພິ່ນ 50 ພີ່ນ້ອງເອີຍ. ພີ່ນ້ອງເອີຍ ໃຫ້ເພິ່ນນັບເບິ່ງ 1 ລ້ານ 1 ລ້ານ 1 ແສນບໍ່? ຄືຫຼາຍແທ້ນະ. ເອົາ ນັບເບິ່ງກ່ອນ. ຫຼາຍ 10 ລ້ານໜຶ່ງ 50 ພັນ. ຄົບເນາະ ເນາະ. ເຈົ້າ ຂອບໃຈຫຼາຍໆ. ໂອເຄ ຂອບໃຈຄືກັນເດີ. ເຈົ້າ ເຈົ້າ ເຈົ້າ. ທາງວ່າລາກໍຊິພາອອກໄປແລ້ວພີ່ນ້ອງເອີຍ ຕາເວັນເລີ່ມຂຶ້ນແລ້ວ. ເຂົາເຈົ້າຊິຄອງ ຍັງບໍ່ມີຜູ້ຕື່ນເລີຍ. ອັນນີ້ກໍ 5 ໂມງກວ່າພີ່ນ້ອງເອີຍ ມັນໜ້າແຈ້ງໄວແດ່ພີ່ນ້ອງເອີຍ. ຜັກຫຍ້າຂາກຫີງມີໝົດເລີຍພີ່ນ້ອງ. ໂອ້ 7 ໂລບໍ່ທຳມະດາເດ້ພີ່ນ້ອງເອີຍ ໝູ 7 ໂລ. ເອົາ ໂອເຄພີ່ນ້ອງເອີຍ ໄປພົບພໍ້ກັນຢູ່ບ້ານສາວລີພຸ້ນແຫຼະພີ່ນ້ອງເອີຍ. ພີ່ນ້ອງເອີຍ ທາງວາລາກໍເດີນທາງມາຮອດລະບາດນີ້ ພຸ້ນ ເພິ່ນກໍເຄິງເປັນທີ່ຮຽບຮ້ອຍແລ້ວເນາະ. ພຸ້ນ ທາງສາວລີກໍໄດ້ພີ່ນ້ອງ ແລ້ວກໍທາງສາວເພິ່ນນະ ເອື້ອຍເພິ່ນພີ່ນ້ອງເອີຍ. ພຸ້ນ ທາງສາວລີ. ສະບາຍດີ. ເນື້ອໝູ 7 ໂລ ເອົາໄປຊອຍເຮັດລາບເດີ. ໂດຍ. ນີ້ຜັກຫຍ້ານີ້ ຜັກຄົບເບິດເລີຍນີ້ ມີຄົບເບິດເລີຍ ຜັກລາບ ຜັກກ້ອຍ ຜັກກິນກັບຢູ່ນີ້ແຫຼະ. ເອົາໄປໂລດ ເອົາໄປແກະຢູ່ພຸ້ນແຫຼະ. ໃນໃສຜູ້ເຮັດຊ່ອຍເຈົ້າຫາ? ພີ່ນ້ອງເອີຍ ນີ້ແຫຼະ ເພິ່ນກະເຄິງແລ້ວລະມື້ວານນີ້ພີ່ນ້ອງເອີຍ. ກະຊິລັກສະນະນີ້ແຫຼະເຮືອນນະ ຖືວ່າໃຫຍ່ເຕີບແລ້ວນີ້ເນາະພີ່ນ້ອງ ເຮືອນສາວລີນີ້. ທາງສາວມີເພິ່ນກະມາຊ່ອຍຢູ່ນີ້. ນີ້ ຊອຍໃນຕຽງນີ້ ແປງຕຽງຢູ່ນີ້. ຂຽງເຄິງກໍຄືບໍ່ເອົາມາ ຂຽງ ຢືມເຂົາມາກໍໄດ້. ພີ່ນ້ອງເອີຍ ນີ້ກະ ຊຸມເພິ່ນກະຊິລາບໝູເນາະພີ່ນ້ອງເນາະ ໃຫ້ທາງຄົນທີ່ມາຍົກຍໍເຮືອນກິນພີ່ນ້ອງເອີຍ. ທາງພະລາກໍຊິໄດ້ເຂົ້າມາຕິດຕາມອີກຄັ້ງໜຶ່ງພີ່ນ້ອງເອີຍ ຫຼັງຈາກມາມອບເຄື່ອງຂອງໃຫ້ເພິ່ນແລ້ວເນາະ ເພາະວ່າຊິເຂົ້າໄປຜູກແຂນທາງອັນອາເນາະ ຜູ້ເພິ່ນເຮັດພິທີອັນກ່ຽວກັບອັນງານສົບຫັ້ນແຫຼະພີ່ນ້ອງ. ຫຼັງຈາກທີ່ວ່າອັນນ່າ ສົ່ງສະການແລ້ວ 3 ວັນ ກໍຈະມີການຜູກແຂນ ແລ້ວກໍຜູກແຂນຕາມປະເພນີຊົນເຜົ່າທີ່ເພິ່ນຜູກແຂນ ລ້າງເຮືອນລ້າງຊານພີ່ນ້ອງເອີຍ ຢູ່ທາງອັນບ້ານອາພີ່ນ້ອງເອີຍ. ທາງວາລາກະພໍດີອັນຖືກມື້ດຽວກັນເລີຍພີ່ນ້ອງເອີຍ. ອັນນີ້ກໍເລີຍມາແຕ່ເຊົ້າ ຕື່ນມາແຕ່ເຊົ້າເນາະ ກໍຊິຖ່າຍຄລິບນີ້ ແລ້ວກໍຊິໃຫ້ເພິ່ນແນະນຳເພິ່ນ ແລ້ວກໍຊິອອກໄປອັນຜູກແຂນກ່ອນພີ່ນ້ອງເອີຍ. ເອົາ ສະບາຍດີ ສະບາຍດີ. ອັນນີ້ກໍທາງອັນເອື້ອຍມີ ສະບາຍດີ. ສະບາຍດີ. ສະບາຍດີນ້ອງຕຸ້ຍ. ສະບາຍດີ. ມື້ນີ້ຊອຍລາບເດີ. ເຮັດເປັນຢູ່ບໍ່ລາບໝູ? ບໍ່ ເຮັດບໍ່ໄດ້. ຮະ? ເຮັດບໍ່ເປັນ. ສູເຈົ້າຕ້ອງຊອຍ ແລ້ວກໍເອົາໄປຂົ້ວ ເອົາໄປລວກ ລວກໃຫ້ມັນຊີ້ນມັນສຸກຫະ ແລ້ວກໍເອົາມາລາບ ເຂົ້າໃຈບໍ່? ມີແຕ່ຊີ້ນໝູລ້ວນໆເລີຍເດ້ນີ້. ວ່າຕິຊິກິນດິບມັນນີ້. ມີຄົນເຮັດເປັນບໍ່? ເຈົ້າຊອຍແລ້ວກໍໃຫ້ຄົນອື່ນເຮັດ. ອັນນີ້ໄດ້ຫາຄົນຢູ່ບໍ່? ເຫຼົ່າຄົນມາຢູ່ບໍ່? ບໍ່ ສາວລີ? ແລ້ວໄປເລົ່າຄົນມາຢູ່ບໍ່? ເອົາແລ້ວ. ອໍ ຟ້າວມາ ຟ້າວມາເຮັດ ເລົ່າແລ້ວກໍໄດ້. ເນາະ ພີ່ນ້ອງເອີຍ ມັນກໍຍັງເຊົ້າຢູ່ ພີ່ນ້ອງເອີຍ ກໍພໍດີ 5 ໂມງກວ່າໆ ແລ້ວກໍຊິເຂົ້າ 6 ໂມງແລ້ວ ພີ່ນ້ອງເອີຍ ບັດນີ້ ຫຼັງຈາກວ່າລະເດີນທາງມາຮອດເນາະ. ນີ້ຊີ້ນໝູ ໃຫ້ຊະເພິ່ນຊອຍ ເອົາໄປຊອຍໄປ ບົວສະດີ ຊອຍເປັນຢູ່ບໍ່? ຊອຍລາບ ເຈົ້າຊອຍເປັນຢູ່ບໍ່? ບໍ່ ຂ້ອຍບໍ່ເຄີຍ. ເອີ ດັງໄຟຂຶ້ນແລ້ວກໍຕົ້ມນ້ຳໄວ້ເດີ ເພາະວ່າເຂົາຊິລວກຊີ້ນ ລວກຊີ້ນໝູຫັ້ນແຫຼະ ບໍ່ໃຫ້ກິນດິບໃດ໋ ເພາະພໍດີທາງອັນແມ່ຕູ້ເພິ່ນບໍ່ໃຫ້ກິນດິບ ເພິ່ນບໍ່ໃຫ້ເອົາປາ ເພິ່ນໃຫ້ເອົາໝູ. ທາງແມ່ຕູ້ນົງຄຳບຸນເຮືອງເພິ່ນ ພີ່ນ້ອງເອີຍ ຜູ້ທີ່ອອກເງິນຊື້ໝູເນາະ ພີ່ນ້ອງເອີຍ ເພິ່ນກໍອອກມາ 100 ແລະ ໃນສ່ວນທີ່ເຫຼືອກໍທາງວາລາກໍຕ້ອງຖາມເພິ່ນໃໝ່ອີກເນາະ. ພໍດີເບິດໄປຢູ່ 1,150,000 ກີບ ພີ່ນ້ອງເອີຍ ລວມເຖິງຄ່າລົດ ຄ່າຊີ້ນໝູ ຄ່າຜັກ ຄ່າຫຍ້າ ພີ່ນ້ອງເອີຍ. ເອີ ນັ້ນແຫຼະ ຊອຍເລີຍ ລ້າງແລ້ວກໍ ລ້າງນ້ຳແລ້ວກໍຊອຍ ຖ້າບໍ່ລ້າງກໍຊອຍເລີຍກໍໄດ້. ມີແຕ່ຊີ້ນໝູ ພີ່ນ້ອງເອີຍ ຊີ້ນລ້ວນໆເລີຍ ຕິດມັນໜ້ອຍໆ. ຊອຍເບິ່ງກ່ອນຫັ້ນ ອັນນັ້ນທີ່ເຫຼືອກໍເອົາໄວ້ກິນ ເອົາໄວ້ຍໍສ້າງນຳແດ່ໂຕນັ້ນ. ເອີ ຫັ້ນເດ ຊອຍເບິ່ງໂຕນີ້ກ່ອນນີ້ ກິນບໍ່ເບິດດອກ. ເອີ ໂຕນັ້ນເອົາໄວ້ກ່ອນ. ເອີ ເອີ ເທອອກໃສ່ນີ້ ນີ້ ເທໃສ່ຊາມນີ້ແຫຼະ. ເຈົ້າກໍໄປລ້າງຜັກໄວ້ເດີ ບຸດສະດີ ຜັກຫັ້ນນະ ຜັກກໍໄປຕຽມໄວ້. ດັງໄຟແລ້ວລະ ຊອຍເອົາແລ້ວໃສ່ຂຽງນະ. ຊ່າງເພິ່ນກໍມາແຕ່ເຊົ້າເລີຍເນາະ. ທາງນາຍບ້ານກໍມາ. ສະບາຍດີນາຍບ້ານ. ເຈົ້າ ສະບາຍດີ. ຕື່ນແຕ່ເຊົ້າເລີຍເນາະ. ໂດຍ ກໍມີແຕ່ວ່າໃຫ້ທາງນາຍບ້ານແຫຼະແນະນຳເຂົາເພີ່ມເຕີມອີກເດີ ເຮັດຢູ່ເຮັດກິນ ເພາະວ່າທາງວາລາກໍໄດ້ຊື້ຊີ້ນມາໝົດແຫຼະ 7 ໂລ. ພໍກິນຢູ່ບໍ່ເຈົ້າວ່າ? ພໍກິນຢູ່ແລ້ວ. 7 ໂລ ຜັກຫຍ້າຂາຄີມີຄົບເບິດແລ້ວລະເນາະ. ຂອບໃຈນາຍບ້ານເດີມື້ນີ້ເດີ. ເພາະວ່າທາງວາລາກະຊິຖ່າຍໜ້ອຍໜຶ່ງ ແລ້ວກະຊິໄດ້ເຂົ້າໄປອັນ ຜູກຂໍ້ຜູກແຂນເຂົາກ່ອນ. ອັນນ່າ ຫຼັງຈາກອັນສົ່ງສະການໄດ້ສາມມື້ ເຂົາ ປະເພນີຊຸມເຈົ້າຕ້ອງຜູກແຂນແມ່ນບໍ່? ໂດຍ ໂດຍ ໂດຍ. ລ້າງເຮືອນເນາະ. ໂດຍ ໂດຍ. ລ້າງເຮືອນ ແຕ່ວ່າການເຮັດບຸນຫັ້ນ ເພິ່ນຍັງຫາມື້ຫາຍາມ ເພາະວ່າພະມັນບໍ່ມີ ພະບໍ່ວ່າງ. ໂດຍ ໃນຊ່ວງນີ້ ຄືບ້ານເຮົາຄືກັນ ບໍ່ວ່າງ ພະບໍ່ວ່າງ ກໍຍັງບໍ່ທັນໄດ້ເຮັດບຸນຊ້ຳ. ຍັງ. ພະອົງດຽວເນາະໃນເຂດນີ້ເນາະ. ເຈົ້າ ສອງອົງ ເນາະ. ມີ ຕາຫວາຍແດ່ ຕາຫວາຍແດ່ ຊຸມແດ່ ຊຸມແດ່. ໂດຍ. ກໍເລີຍແບບວ່າ ບ້ານຫ້ວຍ ບ້ານ 30 ອັນນ່າ ບ້ານເນາະ. ເຈົ້າ. ໄປບ້ານນັ້ນໄປບ້ານນີ້ ໂອ້ຍ ພະກໍໄດ້ ໂອ້ຍ ເບິດເຂດ ເບິດເຂດນີ້ເລີຍ ເຂດຈັກຊຸມວ່າຊັ້ນຊະເນາະ. ເຈົ້າ. ເຂດຊົນເຜົ່ານີ້ແຫຼະພີ່ນ້ອງເອີຍ. ເອົາ ໂອເຄ ຂອບໃຈນາຍບ້ານ. ໂດຍ ໂດຍ. ດຽວເຮົາຊິຕິດຕາມເບິ່ງຊຸມເພິ່ນເຮັດອັນນີ້ກ່ອນ. ງຊ້າງເພິ່ນ ຍັງບໍ່ທັນມາ. ເພິ່ນຊ້າງໃຫຍ່ກະຕື່ນແຕ່ເຊົ້າເນາະ ສີຫູສີຕາຢູ່. ສະບາຍດີຊ້າງ. ລ້າງແລ້ວລະຜັກ. ນີ້ເນາະພີ່ນ້ອງ ຜັກກະໃຫ້ເພິ່ນລ້າງ. ພີ່ນ້ອງ ທາງສາວລີກະຊິຕົ້ມນ້ຳລວກຊີ້ນໝູເນາະພີ່ນ້ອງເນາະ. ທາງນີ້ກໍຊິຊອຍລາບ. ຕຽມຊິຍໍແລ້ວພີ່ນ້ອງເອີຍ ບາດນີ້. ນີ້ເສົາພີ່ນ້ອງເອີຍ. ນ້ຳບາດານຍັງໄຫຼແຮງນະພີ່ນ້ອງເອີຍ. ສະອາດ ທີ່ຈິງນີ້ມັນກິນໄດ້ນະພີ່ນ້ອງ ນ້ຳບາດານໂຕນີ້. ວາລາກໍບອກໃຫ້ເພິ່ນກິນຢູ່ເນາະ ແຕ່ພີ່ນ້ອງເອີຍ ແຕ່ບໍ່ພາກັນກິນເນາະ ຕ້ອງພາກັນໄປຫາບພີ່ນ້ອງເອີຍ. ບາງຄົນກໍວ່າ ວາລານີ້ບໍ່ແນະນຳເຂົາພີ່ນ້ອງເອີຍ. ໂອ້ຍ ວາລາຈົນປາກປຽກພີ່ນ້ອງເອີຍ ເລື່ອງນ້ຳນີ້ແນະນຳເຂົາ ເຂົາກໍບໍ່ກິນພີ່ນ້ອງ ເຂົາຍັງຢາກໄປຫາບເອົາພຸ້ນເນາະ ເພາະວ່າລົດຊາດມັນບໍ່ແຊບພຸ້ນເນາະ ລົດຊາດມັນບໍ່ແຊບ. ທີ່ຈິງມັນກໍແຊບ ມັນກໍນົວຢູ່ນ້ຳໂຕນີ້ພີ່ນ້ອງເອີຍ ແຕ່ວ່າເຂົາຢາກໄປກິນນ້ຳແບບຢູ່ໃນປ່າໃນດົງ ນ້ຳທຳມະຊາດພີ່ນ້ອງເອີຍ. ແຕ່ວ່າບາງເທື່ອເຂົາວ່ານ້ຳກາງບົງກາງບ້ານ ເຂົາກໍບໍ່ຢາກພີ່ນ້ອງເອີຍເນາະ. ພໍໄດ້ໃຊ້ກໍໂອເຄແລ້ວ. ຫົດຫຍ້າ ຫົດຜັກຫົດຫຍ້າ ຫົດອັນນີ້ໄປລະພີ່ນ້ອງເອີຍ. ນີ້ ມັນກໍຊອຍພີ່ນ້ອງເອີຍ. ພີ່ນ້ອງ ທັງນ້ອງຕຸ້ຍກັບນ້ອງນະ ກໍຊິພາກັນໄປເກັບຜັກ ຖືຂອງໄປໃສ່ນຳແດ່ ຜັກກະໂດນ ຜັກຫຍັງເດີ ຜັກຕິ້ວ ຜັກຫຍັງກໍເອົາມາໃຫ້ເພິ່ນກິນກັບ ນີ້ ຍໍຈັກໂມງລະ ທາງໃນບ້ານ ຊິພາກັນຍໍຈັກໂມງ? ຊາວບ້ານມາ ໂອ້ ມາຄົບກໍຊິຍໍແລ້ວນີ້ ເນາະ 20 ໝວກ 20 ເນາະ ເຂົາຊິມາບໍ່ແລ້ວບັດນີ້ເນາະ ຄືບໍ່ເຫັນມີໃຜມາ. ທຳມະດາກະຊິໄດ້ພາວໄປພີ່ນ້ອງເອີຍນີ້ ຖ້າປົກກະຕິກໍແລ້ວເດ້ນີ້ເນາະ ຍັງບໍ່ມີໃຜມາຢູ່ພີ່ນ້ອງເອີຍ. ທຳມະດາກໍພາວຊິໄດ້ໄປບ້ານນາລາແອນອີກ ໄປຜູກແຂນກ່ອນ ຊິໄດ້ອອກໄປກ່ອນເດ້ນີ້. ໄປຕາຍເລີຍ ປ້າ ຈະບໍ່ໄດ້ຢຸດ. ເຮັດເຮືອນບໍ່ ຫຼືແລ້ວອັນນັ້ນ ເຮັດເຮືອນ ຜູກແຂນ ຜູກແຂນອັນ ຫຼັງຈາກສົ່ງສະການແລ້ວນະ 3 ມື້ເດ້ ຜູກແຂນອັນເຮືອນດີ ກໍເປັນອາທາງບ່າວຫຼ້າແຫຼະ ຊິໄດ້ໄປແຕ່ເຊົ້ານັ້ນແຫຼະ ນີ້ກໍໄດ້ ທີ່ວ່າຈະວ່າຕື່ນມາແລ້ວມາສົ່ງໝູແຕ່ເຊົ້າເລີຍ. ປົກກະຕິເຂົາພາກັນຍໍກັນແລ້ວນີ້ ຫາກບໍ່ເຫັນມີໃຜມາເນາະ ວ່າຄົນຫຼາຍຄົນແລ້ວຍໍແລ້ວບັດນີ້ 50 ຄົນ ບໍ່ມີໃຜມາ 23 ຄົນ. ສະຫຼຸບແລ້ວນີ້ ອັນນ່າ ເພິ່ນໄປເລົ່າຄົນຢູ່ບໍ່ນີ້? ເລົ່າແລ້ວ ເລົ່າແລ້ວ ຄັນມາ 10 ກໍຍໍແລ້ວເດ້. ຊ່ຳນີ້ຊິຍໍແລ້ວ. ເອີ ຍໍແລ້ວ ພໍດີເລີກງາມຍາມດີ. ໄດ້ໜຶ່ງເນາະ ມັນບໍ່ໄດ້ເຫິງ ມັນຊິຍໍ. ເອີ ຍໍຂຶ້ນແລ້ວກໍແລ້ວ. ຍໍຂຶ້ນມັນຕາຍແລ້ວ ຕົວນ້ອຍ ຕົວນ້ອຍໃສ່ເອງຕົວນັ້ນ. ບໍ່ກ່ຽວກັນ. ເອົາ ໂອເຄ ພີ່ນ້ອງເອີຍ ທາງວາລາກໍຊິໄດ້ອອກເດີນທາງກ່ອນບາດນີ້ ຖ້າຊຸເພິ່ນ ຊາວບ້ານກໍຍັງບໍ່ທັນໄດ້ມາ ຄາວຽກກັນຢູ່ເນາະ ແຕ່ລະຄົນ ພີ່ນ້ອງເອີຍ. ຢູ່ນີ້ກໍມື້ນີ້ເລີ່ມໝົດເທດສະການ ຜູກແຂນ. ເວລາຊິໄດ້ເຂົ້າໄປພຸ້ນແຫຼະ ຈາກນີ້ໄປກໍປະມານເກືອບ 30 ກິໂລພຸ້ນແຫຼະ ພີ່ນ້ອງເອີຍ. ບ້ານນາລາແອນ ພີ່ນ້ອງ ໄກເຕີບເລີຍນະ. ທາງວາລາກໍຊິບໍ່ໄດ້ຢູ່ຕິດຕາມເນາະ ພີ່ນ້ອງເນາະ ຊິໄດ້ເຂົ້າໄປເບິ່ງທາງອັນນ້ອງສາວຢູ່ທາງນາລາແອນ ພີ່ນ້ອງ ເພິ່ນອັນນ່າຜູກແຂນເນາະ ຫຼັງຈາກສົ່ງສະການແລ້ວ ຜູກແຂນລ້າງຄອບຄົວເນາະ ເພິ່ນວ່າ ປັດເປົ່າສິ່ງທີ່ມັນບໍ່ດີ ພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າສົ່ງສະການແລ້ວ ປົກກະຕິກະ ຖ້າທາງລາວລຸ່ມກະຊິເກັບດູກ ພີ່ນ້ອງ ເຮັດບຸນນຳເນາະ ເອົາພະເອົາຫຍັງມາສວດມາປັດເປົ່າ ແລ້ວກໍຜູກແຂນເນາະ. ແຕ່ໂຕນີ້ກໍເຮັດທຳມະດາ ມັນບໍ່ມີພະ ພີ່ນ້ອງ ເຮັດແຕ່ກ່ອນ ເພື່ອເພິ່ນຊິໄດ້ອັນນ່າເຮັດບຸນເນາະ ກະໃຊ້ເວລາຫຼາຍອາທິດ ຫຼືວ່າຫຼາຍເດືອນ ພີ່ນ້ອງ ເພາະວ່າເພື່ອເຂົາຊິວ່າງເນາະ ທັງພະອົງດຽວ ພີ່ນ້ອງເອີຍ. ທາງນີ້ກະ ເວລາກໍໄດ້ມາສົ່ງຊີ້ນສົ່ງຫຍັງໃຫ້ເພິ່ນຮຽບຮ້ອຍແລ້ວ ກໍມີແຕ່ວ່າຊິປ່ອຍໃຫ້ຊຸເພິ່ນອັນນ່າຍົກຍໍກັນເນາະ ພີ່ນ້ອງເອີຍ. ທາງວາລາກໍບໍ່ໄດ້ຢູ່ນຳເນາະ ພີ່ນ້ອງເນາະ. ໂອເຄ ພີ່ນ້ອງເອີຍ ຄລິບນີ້ກໍຕ້ອງຂອບບຸນຂອບຄຸນທາງອັນແມ່ຕູ້ເພິ່ນ ພີ່ນ້ອງເອີຍ ທາງອັນ USA ເນາະ ແມ່ຕູ້ນົງ ຄຳບຸນເຮືອງ ພີ່ນ້ອງເອີຍເນາະ ແລ້ວກະແມ່ໆທັງສາມທ່ານແຫຼະ ມີທັງອັນແມ່ແກ້ວເນາະ ແມ່ທ່ອນແກ້ວ ແລ້ວກະແມ່ຕູ້ USA ເນາະ ຊ່ວຍເຫຼືອໃນຄອບຄົວນີ້ເນາະ ພີ່ນ້ອງເນາະ. ນີ້ ແລ້ວກະເລື່ອງຂອງຢູ່ຂອງກິນມື້ນີ້ກະເປັນຂອງທາງແມ່ຕູ້ນົງ ຄຳບຸນເຮືອງ ກັບພໍ່ຕູ້ບຸນຈັນ ຄຳບຸນເຮືອງເນາະ ຊ່ວຍເລື່ອງຂອງອາຫານການກິນ ພີ່ນ້ອງເອີຍເນາະ. ເອົາ ສາລີ ຊິໄປໃສຄືຍ່າງໄວແທ້? ໄປຢືມກະເຕາະໄປຈຸ່ມຊີ້ນໝູນີ້. ເອີ ເຮົາເຮັດແລ້ວ ດຽວອັນນ່າ ອັນເລື່ອງຂອງຊີ້ນມື້ນີ້ກະຂອງແມ່ຕູ້ນົງເດີ ໂດຍ ກັບພໍ່ຕູ້ບຸນຈັນເດີ. ໂດຍ ເອົາ ຂອບບຸນຂອບຄຸນເພິ່ນເດີ. ເອົາ ໂດຍ ໂອເຄ ສາທຸເດີ ແມ່ຕູ້ນົງກັບພໍ່ຕູ້ຈັນ ຄຳບຸນເຮືອງ ຊື້ໃຫ້ຊີ້ນໝູ ຂ້ອຍຊິຍໍເຮືອນ. ໂດຍ ຂອບ ໃຈຫຼາຍໆເດີແມ່ຕູ້ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍ ແມ່ຕູ້ພໍ່ຕູ້ໃຫ້ຢູ່ສະດວກສະບາຍເດີ ສາທຸ ສາທຸເດີ ສາທຸ ໂອເຄ ໄປວຽກເຂົາຈະພ້າວແຮງອີ່ຫຼີພີ່ນ້ອງເອີຍ ໂອ້ ເພິ່ນກໍໄດ້ເນາະ ທາງວາລາກໍພ້າວຄືກັນພີ່ນ້ອງເອີຍ ຊິໄດ້ອອກໄປອັນພຸ້ນແຫຼະ ທາງທີ່ວາລາເວົ້າເບື້ອງຕົ້ນ ເອົາໄປຜູກແຂນກ່ອນພີ່ນ້ອງເອີຍເນາະ ເອົາ ໂອເຄພີ່ນ້ອງເອີຍ ຄລິບນີ້ກະຊິໄດ້ຂໍຕົວລ່ຳລາໄປກ່ອນເນາະ ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງ ລະກະຊິໄດ້ເຂົ້າມາອັບເດດທີຫຼັງເນາະ ຫຼັງຈາກທີ່ວ່າເພິ່ນຍໍເສັດລຽບຮ້ອຍເນາະ ກະຊິໄດ້ມາອັບເດດ ເພາະວ່າມີວຽກມີງານທາງວາລາກໍໄດ້ ວຽກໃນຄອບຄົວພີ່ນ້ອງເອີຍ ຈຳເປັນຕ້ອງໄປເບິ່ງນຳເພິ່ນເນາະພີ່ນ້ອງເນາະ ໂອເຄ ເຮົາກໍໄດ້ມາສົ່ງຊີ້ນສົ່ງຫຍັງລຽບຮ້ອຍລະ ທາງວາລາກໍຊິໄດ້ໄປກ່ອນພີ່ນ້ອງເອີຍ ໂອເຄ ຝາກໄປພົບພໍ້ກັນໃໝ່ອີກຄລິບໜ້າພີ່ນ້ອງເອີຍ ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍ.